ຊິວ ໃສ່ມອງປາຊິວເຂົາເອົາໄປຊ້ຳ. ເຂົາມາ ເຂົາລັກມອງຊ້ຳ. ເອີ ເຂົາລັກມອງຊ້ຳ. ອໍ ໃສ່ປະໄວ້. ໃສ່ປະໄວ້. ໃສ່ໂຕຫົວແລງຫັ້ນຢາມແລ້ວໄດ້ແລ້ວ. ເອີ ໄດ້ແລ້ວ ພໍໄດ້ມາກິນ. ແລ້ວກໍໃສ່ປະໄວ້. ເຈົ້າ. ໄປເບິ່ງຕອນເຊົ້າບໍ່ເຫັນຈ້ອຍ. ເອີ ເອົາເດີມາກິນເດີ ຊິເດີ ບໍ່ ໂອ້ ແມ່ນເນາະ ລາວບໍ່ໄດ້ກິນ. ໂອ້ ຟັງເວົ້ານີ້ມອງກໍເຂົາລັກໄປແລ້ວ. ລັກໄປແລ້ວ. ຕາຍແລ້ວ ເຂົາແຮ່ງທຸກກວ່າເຈົ້າອີກ. ເອີ ຊິແມ່ນແລ້ວວະ ເຂົາຈັ່ງເອົາ. ເຈົ້າທຸກຍັງບໍ່ສ່ຳເຂົາອີກເນາະ. ເອີ ທຸກແລ້ວກໍຈຶ່ງເອົາມອງເຈົ້າໄປ. ເອີ ເຈົ້າ. ຕາຍແລ້ວ ເອົາຫຍັງອີກຫາຢູ່ຫາກິນບັດນີ້? ມອງອັນນັ້ນແຫຼະ ມອງຂີ້ຂາດອັນນັ້ນແຫຼະ. ມີແຕ່ມອງ ອັນນີ້ມອງປາໃຫຍ່ລະວ່ານີ້. ເອີ ມອງປາໃຫຍ່. ມອງປາໃຫຍ່ກໍໄດ້ກິນແຕ່ປາໃຫຍ່ ປາຊິວບໍ່ໄດ້ກິນແລ້ວ. ເອີ ແບບວ່າປາກະເດີດປາຫຍັງຫັ້ນແຫຼະ. ໂດຍໆ ກໍບໍ່ແມ່ນວ່າໃຫຍ່ອີ່ຫຼີດອກ. ເຂົາລັກມື້ຄືນນີ້ບໍ່? ເຂົາເອົາລັກ. ເອີ ມື້ຄືນນີ້ແລ້ວເຂົາເອົາ. ສະບາຍດີ ສະບາຍດີ. ໂອ້ ມື້ນີ້ແຕ່ງຕົວຫຼໍ່ເນາະ ເສື້ອຜ້າຊັກແລ້ວຫວານີ້ ງາມເລີຍວ່າເສື້ອຜ້າມື້ນີ້ ຊັກແລ້ວ ວ່າຊິນັດຈະໄປຫາຜູ້ສາວ ແຕ່ຍັງບໍ່ມີເວລາເນາະ. ເຈົ້າ ເຈົ້າ ຄື ວ່າດຽວອີກມື້ໃໝ່ກ່ອນ ມື້ນີ້ກໍຄຶ້ມ ຝົນຊິຕົກ. ເອີ ຝົນກໍຊິຕົກ. ໃຫ້ມັນແດດກ່ອນເນາະ. ເອີ ຜູ້ສາວຄືຊິຄິດຮອດ ຈັກຜູ້ສາວຂຸດຈິລໍຖ້າກໍບໍ່ຈັກ. ຈັກ ໂອ້ ເຫັນດີແຫຼະ. ຈັກຜູ້ສາວຂຸດຈິລໍຖ້າແລ້ວບໍ່ຈັກ ຂອງບອກວ່າຂຸດຈິລໍໄວ້ເດີ ວ່າຢາກກິນຈິລໍ. ເອີ ຈິລໍກຳລັງໄຂ່ໄດ໋. ຄັນເອົາໄດ້ ຄັນເອົາໄດ້ຊື້ຂົ້ວກິນກັບຫັ້ນໂລດນະ. ກຳລັງ ຈິລໍກຳລັງໄຂ່ ບໍ່ຕ້ອງຊື້ແລ້ວ ເວົ້າແລ້ວ ຂຸດແລ້ວກໍກິນນຳກັນນັ້ນແຫຼະ ເວົ້າຜູ້ສາວຂຸດເນາະ ບໍ່ວ່າແຕ່ຊື້. ໂອ້ຍ ເປັນຈັ່ງໃດມື້ຄືນນີ້ນອນຝັນດີຢູ່ບໍ່? ກໍບໍ່ໄດ້ຝັນໄດ໋ ຊິໝ້ອຍຊິມີ. ອ້າວ ກໍບໍ່ໄດ້ຝັນແນວໃດ. ໄດ້ຝັນຫຍັງເລີຍ? ເອີ ຢ້ານວ່າຝັນເປັນມາຖາມຄວາມຝັນນະນີ້ນະ. ເຂົາວ່າເຈົ້າຝັນແມ່ນ. ເອີ ວ່າຊິຝັນນັ້ນ ເຫັນຜູ້ໂສດຜູ້ສາວກໍບໍ່ເຫັນ ຊິໝ້ອຍ ກໍນຶກແນ່ໃສ່ຢູ່. ເປັນຈັ່ງໃດ. ບໍ່ ກິນເຂົ້າກັບແມ່ນຫຍັງແຕ່ເຊົ້າພຸ້ນ? ກັບອັນຂົ້ວປາຊິວນີ້. ບໍ່ ເອີ ປາຊິວ ໄປໃສ່ມອງປາຊິວ. ເອີ ໃສ່ມອງປາຊິວເຂົາເອົາໄປຊ້ຳ. ເຂົາມາ ເຂົາລັກມອງຊ້ຳ. ເອີ ເຂົາລັກມອງຊ້ຳ. ອໍ ໃສ່ປະໄວ້. ໃສ່ປະໄວ້. ໃສ່ໂຕຫົວແລງຫັ້ນຢາມແລ້ວໄດ້ແລ້ວ. ເອີ ໄດ້ແລ້ວ ພໍໄດ້ມາກິນ. ແລ້ວກໍໃສ່ປະໄວ້. ເຈົ້າ. ໄປເບິ່ງຕອນເຊົ້າບໍ່ເຫັນຈ້ອຍ. ເອີ ເອົາເດີມາກິນເດີ ຊິເດີ ບໍ່ ໂອ້ ແມ່ນເນາະ ລາວບໍ່ໄດ້ກິນ. ໂອ້ ຟັງເວົ້ານີ້ມອງກໍເຂົາລັກໄປແລ້ວ. ລັກໄປແລ້ວ. ຕາຍແລ້ວ ເຂົາແຮ່ງທຸກກວ່າເຈົ້າອີກ. ເອີ ຊິແມ່ນແລ້ວວະ ເຂົາຈັ່ງເອົາ. ເຈົ້າທຸກຍັງບໍ່ສ່ຳເຂົາອີກເນາະ. ເອີ ທຸກແລ້ວກໍຈຶ່ງເອົາມອງເຈົ້າໄປ. ເອີ ເຈົ້າ. ຕາຍແລ້ວ ເອົາຫຍັງອີກຫາຢູ່ຫາກິນບັດນີ້? ມອງອັນນັ້ນແຫຼະ ມອງຂີ້ຂາດອັນນັ້ນແຫຼະ. ມີແຕ່ມອງ ອັນນີ້ມອງປາໃຫຍ່ລະວ່ານີ້. ເອີ ມອງປາໃຫຍ່. ມອງປາໃຫຍ່ກໍໄດ້ກິນແຕ່ປາໃຫຍ່ ປາຊິວບໍ່ໄດ້ກິນແລ້ວ. ເອີ ແບບວ່າປາກະເດີດປາຫຍັງຫັ້ນແຫຼະ. ໂດຍໆ ກໍບໍ່ແມ່ນວ່າໃຫຍ່ອີ່ຫຼີດອກ. ເຂົາລັກມື້ຄືນນີ້ບໍ່? ເຂົາເອົາລັກ. ເອີ ມື້ຄືນນີ້ແລ້ວ ເຂົາເອົາຄືນນີ້. ເຈົ້າໄປຢາມມື້ເຊົ້ານີ້ບໍ່ເຫັນມອງຊ້ຳ. ບໍ່ເຫັນ. ຈັກວ່າລືມບ່ອນໃສ. ບໍ່ ໃກ້ໆກັນກັບຈຸ ຢ້ານວ່າລືມບ່ອນໃສ. ກະວ່າຄັນມັນໄດ້ແລ້ວຊິມາເຮັດສົມກິນ ຄວາມຄິດນັ້ນ ຈັ່ງວ່າໃສ່ ປາຊິວຫັ້ນບໍ່? ເອີ ໂອ້ ແຊບເດ້ເຮັດສົມເນາະ. ເອີ ມາແລ້ວເຮົາກໍບີບໃສ່ຂີ້ມັນອອກ ແລ້ວກໍລ້າງໃຫ້ ມັນໄຂ່ ມັນໄຂ່ ບໍ່ໄດ້ໄຂ່ບໍ່ປາຊິວ? ເຮົາລ້າງໃຫ້ ບໍ່ມີ ຍາມນີ້ບໍ່ໄຂ່ແລ້ວເນາະ. ເອີ ບໍ່ມີ ໄຂ່ມັນແຫຼະ ລ້າງໃສ່ນ້ຳໝົກໃສ່ ໂດຍໆ ມັນກໍແຂງກີເດຢູ່. ເຮັດຫຍັງ ບາດຊິກິນແລ້ວເຮົາກໍແປງຫົວຊິງໄຄ ແລ້ວກໍໝັກມະເຂືອຄືນ. ເຮັດຫຍັງສອງມື້ແລ້ວຄືບໍ່ມາຫາ ຄືບໍ່ເຫັນ? ກໍບໍ່ໄດ້ເຮັດຫຍັງ ຢູ່ຊື່ໆ ນຳຮົ້ວນຳສວນນີ້ແຫຼະ. ເຮັດກອກໆແກກໆ. ເອີ ກອກໆແກກໆ ເສຍຫຍ້າເສຍຍູ ກຸ້ມຂີ້ຝຸ່ນເອົາມາແຕ່ພຸ້ນແຫຼະ. ໂດຍໆ ຫາເອົາຂີ້ເຫຍື້ອໃບຕອງໄປຜຶກໃສ່. ບໍ່ ເອີ ມື້ໃດຊິໄປຫາຜູ້ສາວອີກ? ກໍບໍ່ໄດ້ເຮັດຫຍັງດອກ ກໍບໍ່ໄດ້ວ່າຊິຢູ່ຊິນອນ ເຮົາບໍ່ເຄີຍນອນກາງເວັນດອກ. ໂດຍໆ ໂອ້ ເຮົາບໍ່ເຄີຍນອນຈັກເທື່ອ. ບໍ່ ມື້ໃດຊິໄປຫາຜູ້ສາວອີກ ເຂົາຖາມ. ຈັກແຫຼະ ຈັກວ່າ FC ທາຍແລ້ວ ມື້ໃດຕູ້ມີຈະໄປຫາແມ່ໃຫຍ່ຫ່ຽວອີກ? ມັນຍັງບໍ່ໄດ້ຄວາມຕອບນີ້ ມັນ ທີມງານເຮົາກໍຍັງບໍ່ໄດ້ຍິນໂທມາ. ໄປ ຕ້ອງໄປກັບທີມງານເນາະ. ເອີ ໄປຜູ້ດຽວກໍບໍ່ມ່ວນເນາະ. ເອີ ບໍ່ຄື. ໂດຍ ໆ ໄປນຳໝູ່ຜູ້ລື່ມຜູ້ແສຜູ້ສາວກ່ອນນັ້ນແຫຼະ ກໍຢາກໄປຢູ່ແຫຼະ. ຄັນໄປໄດ້ກໍພຸ້ນແຫຼະ ໄປຮອດບ້ານຫົວຍາງພຸ້ນແຫຼະ. ໂອ້ ບ້ານຜູ້ສາວງາມຫັ້ນບໍ່? ເອີ ໄປບ່ອນຜູ້ສາວ ໄປຫາຜູ້ສາວໜ້າເອິກໃຫຍ່ຫັ້ນບໍ່? ເອີ ໂອ້ ຢາກເຫັນຜູ້ສາວໜ້າເອິກໃຫຍ່. ໜ້າເອິກ ໂອ້ ມັນໄດ້ລະດັບ ໄດ້ລະດັບຊ່ວງລ່າງ ຊ່ວງບົນ ໄດ້ໝົດເລີຍເພິ່ນເວົ້າ. ເຮົາໄປເຮົາກໍນັ່ງແຍງເບິ່ງຢູ່ ເບິ່ງຜູ້ສາວຫວາ? ຟັງບໍ່ ແອບເບິ່ງຜູ້ສາວນ້ອຍມື້ນັ້ນເນາະ. ເອີ ຄືບໍ່ເຂົ້າມາແຫຼະ? ກໍບໍ່ກ້າບໍ່ຫານປານໃດ. ຈັກແລ້ວຫັ້ນນະ ບໍ່ລຶ້ງເຂົາເນາະ. ເຈົ້າ ເຈົ້າ. ບັດຄົນຫຼາຍຄົນເນາະ ທັງຄົນໄທແດ່ເນາະ. ເຂົາເຈົ້າກໍບໍ່ໄດ້ກຽດດອກ. ໂດຍໆ ເຂົາກໍເອີ້ນຢູ່ ຊວນກິນສົ້ມ. ເຈົ້າ ເຈົ້າ ຊື່ ໆ ຫາກບໍ່ກ້າເຂົ້າ. ກໍເລີຍບໍ່ກ້າ. ອໍ. ມັນຍັງ ເຮົາບໍ່ທັນລຶ້ງເຂົາ. ບໍ່ ເປັນຈັ່ງໃດ ສອງສາມມື້ແລ້ວບໍ່ໄດ້ໄປຫາແມ່ໃຫຍ່ຮຽວ ບໍ່ຄິດຮອດເພິ່ນບໍ່? ເອີ ກໍຄິດຢູ່ ຄິດຢູ່. ບໍ່? ຄິດຢາກໄປຢູ່ ແຕ່ເຈົ້າຂອງກໍບໍ່ມີລົດ ວ່າຊີ້ຊະ ຄັນວ່າຊິໄປກໍໄດ້. ອໍ ອາດຈະຂີ່ລົດໝູ່ບໍ່? ເອີ ມັນຍາກ ຖ້າຂີ່ລົດໝູ່ແຫຼະ ໄປນຳໝູ່. ບໍ່ ຄັນມີລົດນີ້ຜູ້ດຽວກໍຊິໄປບໍ່? ໂອ້ ຢ້ານຢູ່ ຢ້ານໄປ. ອໍ ຊິຢ້ານໄປຢູ່. ຄັນມີລົດຕົວເອງຢ້ານລັກໄປຫາຜູ້ສາວຢູ່ຕິ. ຄັກໄປໜ້າ. ປາດ ຄັກປານຫຍັງນະ ຊິຊວນຜູ້ສາວນັ່ງກິນເຝີເນາະ. ໂອ້ ຄັກແລ້ວ ຮັກແລ້ວຄືຊິບໍ່ໄດ້. ມັນບໍ່ມີຊະ ບ່ອນອັນເຂົາເຮັດເຝີຂາຍນະບ້ານ. ມີ. ຊວນ ໂອ້ ເປັນຫຍັງບໍ່ຊວນເຮົາໄປ ເອົາລາວມາກິນເຝີ. ມີຢູ່ທາງໜ້າ ບ່ອນເຮົາໄປຊື້ກັບເຂົ້າມື້ນັ້ນເດ້ ຂາຍເຝີນັ້ນນະ. ບ່ອນເຮົາໄປຊື້ກັບເຂົ້າ. ບໍ່ແລ້ວ ວ່າບ້ານລາວເອງ ລາວຊິບໍ່ໄປ ລາວປະງົວລາວ. ເຄີຍໄປກິນເຂົ້າດຽວ ບໍ່ໄດ້ໄກປານໃດ. ເອີ ລາວປະງົວ. ໄປຢູ່ໃກ້ໆນະ ສັກກະຊື້ມາກິນນຳກັນ. ເອີ ແລ້ວກິນ ຊື້ມາກິນຢູ່ເຮືອນລາວນະ. ໃຄແດ່ ນັ່ງຢູ່ຫັ້ນໃຄແດ່. ຖ່າຍຄລິບໄປນຳ. ກິນໄປນຳ ລົມໄປນຳບໍ່? ເອີ ໂອ້ ລົມໄປນຳເນາະ. ມັນກໍຄືໄດ໋ແບບ ນັ້ນ. ໂດຍໆ ນະ ນັ້ນໄດ໋ ຜູ້ສາວວ່າຊິຊວນໄປຊຸຍໄດ໋. ຮະ? ຜູ້ສາວວ່າຢາກໄປທ່ຽວຊຸຍ. ໂອ້ຍ ໄປແຫຼະ ໄປ ໄປ. ເພິ່ນວ່າຊິໄປຫາກິນຂອງທະເລ ຕຳປາໝຶກ ເພິ່ນວ່າ. ໄປ. ເພິ່ນວ່າຍັງລໍສາວແພງມາກ່ອນເດີ. ເອີ ຄັນໄດ້ຜູ້ສາວໄປນັ້ນ ບໍ່ມີເຮົາກໍພໍໄດ້ແລ້ວວ່າ ຊື້ລາວກິນນີ້ ໄດ້ຢູ່. ລາວວ່າຍັງລໍສາວແພງມາກ່ອນຊິໄປຊຸຍ ເພິ່ນວ່າໄດ໋. ເອີ ໂອ້ຍ ລາວເບິດເດືອນນີ້ພຸ້ນໄດ໋ ລາວເວົ້າ. ໂດຍໆ ໂອ້ ເປັນຈັ່ງໃດ ຕາມຟັງສຽງທາງຜູ້ຍິງເຂົາເວົ້າ ເປັນຕາໄດ້ຢູ່ບໍ່? ຈັ່ງວ່າ ກັບຄິດເບິ່ງຫາ. ຈັ່ງວ່າຊິໄດ້ບໍ່ຫຼືບໍ່ແຫຼະ ແລ້ວຈັ່ງວ່າແນວນັ້ນ. ເພິ່ນເວົ້າຫັ້ນ ມັນບໍ່ມີຕົວງໍຫັ້ນແຫຼະ ງໍເງິນຫັ້ນແຫຼະ. ບໍ່ ທາງມັກຫັ້ນມັກແມ່ນບໍ່? ມັກຢູ່ ມັກ. ແຕ່ຕົວງໍນີ້ມັນຊິແຕ່ງຄໍເຂົາບໍ່ໄດ້ ຄໍເຂົາບໍ່ໄດ້ແມ່ນບໍ່? ແຕ່ວ່າເຮົາບໍ່ມີງົວ ບໍ່ມີຄວາຍ ວ່າຊີ້ຊະ. ເຮັດປະເທດກິນຄວາຍ. ໂອ້ຍ ຄັກປານຫຍັງ. ພໍ່ໃຫຍ່ມີຊິເອົາໂຕນີ້ສູ້ບໍ່ໄດ້ເດ້ເນາະ. ເອີ ບໍ່ໄດ້ແຫຼະ. ຄວາຍມັນແພງ ໂຕລະສອງສາມໝື່ນເນາະ. ເອີ ບໍ່ໄດ້ກໍຢ່າ ເຮົາກໍຄືເຂົາເວົ້າແຫຼະ. ຖ້າເຂົາລົດໄດ້ກໍເອົາເນາະ. ເອີ ຕ່າງໄປຫາມາແວ່ ເຮົາລຶ້ງເຮົາເຄີຍເຂົາ. ໂດຍໆ ສະບາຍ. ເປັນຈັ່ງໃດຜູ້ສາວບ້ານນ້ອຍ ຄືບໍ່ໄດ້ໄປເຫິງນະ ຈັກວ່າມີຜູ້ບ່າວໃໝ່ແລ້ວບໍ່ຈັກ. ຈັກແຫຼະ ຈັ່ງວ່າ ຍັງບໍ່ໄດ້ໄປເຄຍກັບເພິ່ນ. ແດດອອກແລ້ວ ມື້ນີ້ວ່າຊິຊວນໄປຫາຜູ້ສາວນ້ອຍໄດ໋ມື້ນີ້. ເຈົ້າ ເຈົ້າ ເຈົ້າ. ຜູ້ສາວເກົ່າ ບໍ່ແມ່ນຜູ້ສາວນ້ອຍ. ເຈົ້າ ຜູ້ສາວເກົ່າ. ແມ່ນແຫຼະ ເຈົ້າຫາ ແມ່ນແຫຼະ. ຊິເມືອຕັດຜົມເລີຍ. ເອີ ຕັດຜົມແລ້ວ ແລ້ວກໍໄປຫາເພິ່ນ. ເອີ ເຈົ້າ. ຕອນແລງແລ້ວເຈົ້າກໍມາ. ເຈົ້າ ເຈົ້າ. ເນາະ ໄປຫຼິ້ນກ່ອນ ມື້ນີ້ວ່າຊິຊວນເຈົ້າໄປຫຼິ້ນ. ອັນນີ້ສຽມນີ້ ຄັນຈະຂຸດອັນນັ້ນສົມ ສຽມເຮົາ ຂຸດລອງເບິ່ງດູ ເຮົາບໍ່ໄດ້ສູ້ຂຸດສູ້ນັ້ນດອກ. ຈະໄດ້ສຽມພໍ່ໃຫຍ່. ເຮົາບໍ່ໄດ້ວົນ ຄັນວ່າມັນມີຫົວຂຸດເອົາໂລດ. ເອີ ມີຢູ່. ເອີ ແຕ່ເຮົາກໍຍັງ ມັນໂຕມີ ເພິ່ນປູກມັນແກ້ວ ມັນ ວ່າແຕ່ເຈົ້າຂອງກໍຍັງຜູ້ສາວວ່າຂຸດມັນມາໃຫ້ກິນເດີ ຈັກໃຫ້ໄປຂຸດ. ມີແລ້ວ ພໍ່ໃຫຍ່ຊົມຫາ ແລ້ວເຄຍເບິ່ງມີໄດ໋. ມັນຍັງບໍ່ທັນເປັນຫົວ. ກຳລັງເປັນ. ເອີ ຫາກະ ຜູ້ສາວ ສຳປົງມື. ຜູ້ສາວນີ້ຢາກກິນຫຼາຍຢ່າງແທ້ເນາະ. ຫຼາຍຢ່າງ. ອັນໃດກໍຈະກິນອະງຸ່ນ ອັນໃດຈະກິນມັນອີກ ມັນແກ້ວ. ໄປນີ້ແມ່ນຊິໄດ້ອັນຊື້ນ້ຳສະປາຍແລ້ວໄປຝາກ. ນ້ຳເປັບຊີ. ເອີ ນ້ຳເປັບຊີນີ້ ຕົວກວດໃຫຍ່ຮະ. ຊື້ກວດໃຫຍ່ເລີຍບໍ່? ເອີ ກວດໃຫຍ່ 20 ພັນພຸ້ນນະ. ເອີ 20 ກໍຊື້ແລ້ວ 20 ກໍຊື້ແລ້ວ. ຊື້ຂວດນ້ອຍກໍພໍແລ້ວ ຂະໜົມເຂົ້າຕົ້ມໄປ. ແລ້ວແຕ່ເຈົ້າຊິບອກເຮົາດອກ. ຊື້ຫຍັງຫຼາຍໃຫຍ່ ລາວກິນຜູ້ດຽວລະ. ລາວກໍຢາກ ເຂົາວ່າສາວແພງກໍບໍ່ຢູ່ເດີ ຊິບໍ່ໄດ້ໄປທ່ຽງສາວແພງ. ນັ້ນແຫຼະ ຈັ່ງວ່າເຮົາກໍຢາກອາຍສາວແພງບໍ່ຢູ່. ຄັນໄປກໍຈະໄປເຮືອນລາວເອງໄດ໋ບັດນີ້ໄດ໋. ເອີ ເພາະລາວຢູ່ເຮືອນຢູ່ເດ້. ໄປກໍ ເອີ ຄັນລາວຢູ່ເຮືອນມັນກໍໄຄເດ້ ຄັນລາວຢູ່ເຮືອນ ເອງບັດນີ້. ແຕ່ເຮົາໄປເຮົາກໍຍັງບໍ່ເຄີຍໄດ້ຂຶ້ນເຮືອນລາວເທື່ອໃດ໋ ມີແຕ່ຢູ່ນຳລ່າງ. ເນາະ ລາວບໍ່ຄ່ອຍສູ່ຂຶ້ນເຮືອນເນາະ ມີແຕ່ຢູ່ຂ້າງລ່າງ. ໂອ້ ຈັກວ່າຜູ້ສາວຝັນເຫັນແລ້ວບໍ່ຈັກປານນີ້. ຈັກແຫຼະ ມັນບໍ່ມີລົດໄປແລ້ວ ຢາກໄປຫຼິ້ນກໍໄດ້. ເອີ ດຽວເຮົາຊິພາໄປດອກ ເບິ່ງກັບມື້ອື່ນມື້ຮືນີ້ແຫຼະ ອີກສອງສາມມື້ກ່ອນ ເບິ່ງຝົນ ໃຫ້ມັນວິດພາຍຸນີ້ກ່ອນ. ຄັນຄືເຈົ້າມີລົດຄືແຕ່ເກົ່າເຊີ ມັນຄົງໄຄແລ້ວບໍ່. ໃຫ້ມັນວິດພາຍຸນີ້ ເຮົາຊິພາໄປດອກ. ຍັງວ່າຊວນເຈົ້າພາເຮົາ ຄັນໄປກໍໄດ້ໄປແຕ່ເຊົ້າແດ່ເນາະ. ເອີ ໄປແຕ່ເຊົ້າ ໄປຫາກິນເຂົ້າກິນນ້ຳຢູ່ພຸ້ນ ໄປຊື້ລາບຊື້ຫຍັງກິນເນາະ. ເຈົ້າ ເຈົ້າ. ເຂົາຂາຍລາບນຳນັ້ນນະ. ເຈົ້າ. ນັ່ງກິນຫັ້ນ. ຖືເຂົ້າມາແຕ່ເຮືອນພຸ້ນໃດ. ໄປອີ່ຫຼີທາງໄປຫາ. ມື້ນີ້ຫັ້ນວ່າຊິຊວນເຈົ້າໄປຫາຜູ້ສາວບ້ານນ້ອຍ. ເອີ ໄປ ເພາະວ່າ ຄັນຝົນບໍ່ຕົກ ບໍ່ຕົກແລ້ວ ມັນເຊົາແດດແລ້ວເດ້. ເອີ ຄັນຝົນບໍ່ຕົກ ແລະຕອນແລງເລີຍເຈົ້າມາ. ແຕ່ວ່າຂ່າວໆໃນວິທະຍຸເຮົານັ້ນວ່າຕົກ ໃດ ມັນຕົກ ແຕ່ມັນບໍ່ຕົກ ມັນຈັກຊິຮອດເຮົາບໍ່ ຄືບໍ່ ມັນຕົກພຸ້ນ ໄທພຸ້ນ. ອັນນີ້ຫ່າງມັນຊື່ໆ ມັນມາບໍ່ແຮງ. ນັ້ນແຫຼະຈັ່ງວ່າ ໂດຍ ທາງຕົກນັ້ນເພິ່ນວ່າຕົກ. ໂດຍ ພວກກ່ອນອາກາດເຂົາເຈົ້າຫັ້ນແຫຼະເວົ້າ. ຂ້ອຍຍ່າງຜ່ານເຮືອນຢູ່ເດ້ ຜູ້ສາວບ້ານນ້ອຍມື້ນັ້ນ ຂ້ອຍວ່າ ເຮັດຫຍັງ ແລ້ວເຂົ້າແລ້ວນ້ຳບໍ່? ແລ້ວແລ້ວ ເພິ່ນວ່າ. ເອົ້າ ບໍ່ໄດ້ຄິດຮອດຜູ້ບ່າວບໍ່? ຜູ້ບ່າວຢູ່ໃສ ເພິ່ນວ່າ. ມີແຕ່ເວົ້າແບບນັ້ນແຫຼະ. ຜູ້ບ່າວໃສອີກ ເພິ່ນວ່າ. ອ້າວ ລືມແລ້ວບໍ່ ຜູ້ບ່າວເກົ່າເຮົາວ່າ. ໂອ້ຍ ຢາກເຮັດພິສັງ ເພິ່ນເວົ້າໄດ໋. ລາວໄປຫາຊາວເລນ ລາວບັດມື້ນັ້ນລາວບໍ່ສະບາຍຊະ ລາວບໍ່ສະບາຍ. ຢາກເຮັດພິສັງລາວວ່າ. ຫາກລາວເວົ້າແບບຊັ້ນ ລາວເວົ້າດີ ບັດໄປຮອດແລ້ວເນາະ. ລາວກໍເວົ້າດີ ລາວເວົ້າແບບນັ້ນ ຄົນນິໄສແນວນັ້ນ. ເອີ ເວົ້ານິໄສແນວນັ້ນ ບໍ່ຢູ່ນຳກັນກໍເວົ້າດີ. ອາຈີຂອງລາວແລ້ວ ເຮົາກໍບໍ່ນັບຖືດອກ. ໂດຍ ໂດຍ ເຮົາຈະເວົ້າກໍຢ່າລາວ. ຢູ່ຜູ້ດຽວມັນກໍເຫງົານະເນາະ. ເປັນໃດ ວິທະຍຸເຈົ້າຍັງໄດ້ຟັງໄດ້ຢູ່ບໍ່ ວິທະຍຸ? ຟັງໄດ້ຢູ່. ຟັງວິທະຍຸແລ້ວຢູ່ຜູ້ດຽວເນາະ. ເອີ ຟັງວິທະຍຸຫັ້ນແຫຼະ ເອົາອັນນັ້ນແຫຼະເປັນໝູ່ ເປັນໝູ່ຂອງຄົນບໍ່ມີເມຍເນາະ. ຟັງເພງຟັງຫຍັງໄປແຫຼະ ແນວຄົນໂສດເນາະ. ເອີ ຄັນວ່າລຳເຮົາກໍບໍ່ມັກດອກ ຟັງເພງຟັງຫຍັງໄປ. ເພງອີຫຍັງເຈົ້າຟັງຫະ? ເພງລາວຫຼືເພງໄທ? ກໍເພງລາວເຮົານີ້ແຫຼະ ແບບສາວຄົວຊອກຄົວເຊໄປບໍ່ ຄືວ່າຜູ້ສາວແນວນີ້ແນວນັ້ນໄປ ມັກໄປແບບນັ້ນ. ວ່າ ມັກບໍ່ສາວຄົວເຊ? ເອີ ມັກສາວຄົວເຊ. ມັນເປີດທຸກມື້ບໍ່ ສາວຄົວເຊ? ເປີດທຸກມື້. ເອີ ກໍແບບວ່າເຂົາຂາຍບັງຄະລາມແລ້ວກໍຄັກ. ເອີ ຊື້ບັງຄະລາມອ້າຍແດ່ ເຫັນບໍ່? ເອີ ເອີ ກະດັງຄັກເນາະ ມ່ວນເນາະ. ຕອນທຳອິດເຂົາເອົາຜູ້ຊາຍ ບັດນີ້ເຂົາເອົາຜູ້ຍິງແກ່ໃສ່ລະ. ເອີ ຄັກ ແມ່ນໆໆ ຄັນມ່ວນໄປແບບນັ້ນເຮົານັ້ນ. ບໍ່ຕູ້ ບໍ່ ຜູ້ສາວບ້ານນ້ອຍກັບຜູ້ສາວອັນນັ້ນ ແມ່ໃຫຍ່ຫ່ຽວກັບຜູ້ສາວບ້ານນ້ອຍນີ້ ກັບປ້ານ້ອຍເນາະ ຊື່ປ້ານ້ອຍເນາະ ກັບປ້ານ້ອຍນີ້ ສອງຄົນນີ້ ສົມມຸດວ່າໃຫ້ເຈົ້າເລືອກນີ້ ກະໂຕໃດໄຄກວ່າ? ກໍຊິຊ່ຳກັນຫັ້ນແຫຼະ. ຄືກັນບໍ່? ຄືວ່າໃນສອງຄົນນີ້ເອົາຜູ້ໃດກໍໄດ້ແມ່ນບໍ່? ໄດ້ ໄດ້ ເນາະ. ໄດ້ ໄດ້. ເຂົາຫຼຸດຜູ້ນັ້ນເອົາຜູ້ນີ້. ເຈົ້າ. ບໍ່ແລ້ວກໍຈັບປາສອງຕົວເນາະ ຄັ້ງດຽວເນາະ. ແມ່ນ ເຈົ້າ. ເຂົາວ່າຫຼຸດຕົວໜຶ່ງມາເອົາຜູ້ໜຶ່ງ. ເຈົ້າ. ເຂົາວ່າຫຼຸດໝົດສອງ ຖືວ່າຈົບເລີຍ. ຈົບເລີຍ. ເປັນຈັ່ງນັ້ນດອກ. ມື້ນີ້ ບໍ່ໄດ້ຕິຜູ້ຕ່ຳ ບໍ່ໄດ້ຕິຜູ້ສູງດອກ. ເນາະ ບໍ່ໄດ້ຕິປາກແດງ ບໍ່ໄດ້ຕິປາກດຳບໍ່? ເອີ ຮັບສາລະພາບ ເຂົາແຕ່ຮັກກັນເນາະ. ເອີ ຮັບສາລະພາບວ່າແຕ່ຮັກກັນບໍ່? ໂດຍ ໂດຍ ໂດຍ. ມື້ນີ້ເຮົາວ່າຊິຊວນເຈົ້າໄປຫາສາວບ້ານນ້ອຍ. ເຈົ້າ. ຊິຕັດຜົມເລີຍມື້ນີ້ໃຫ້ເຈົ້າ. ເຈົ້າ ເຈົ້າ. ຢ້ານວ່າມື້ອື່ນມື້ຮືນີ້ ຢ້ານວ່າໄປຫາແມ່ໃຫຍ່ຫ່ຽວເດ້ ຢ້ານວ່າພອນມາ. ເອີ ມື້ນີ້ໄປຫາຜູ້ສາວໃນນີ້ກ່ອນ ເພາະວ່າ ແດດລາວຢາກຕາກເຂົ້າແລ້ວ ຄັນວ່າລາວດູດເຂົ້າແລ້ວ. ຍັງ ລາວວ່າໃຫ້ເລີຍມື້ນີ້ ມື້ອື່ນມື້ຮືພຸ້ນແລ້ວ. ເຮົາຢ່າງວັນເສົາອາທິດ ເຮົາຈະໄດ້ຊວນເຈົ້າໄປຫາ. ເອີ ໄປຫຼິ້ນເລີຍມາ. ເອີ ໂອ້ ມື້ນີ້ ອ້າວ ມື້ນີ້ກໍຊິພາໄປເນາະ. ເອົາ ແຕ່ຄລິບນີ້ກໍໄດ້ຈົບຄລິບຊ່ຳນີ້ເດີ. ເຈົ້າ ເຈົ້າ ເຈົ້າ. ໄປພໍ້ກັນເຮືອນຜູ້ສາວເນາະ. ເຈົ້າ ເຈົ້າ. ບາຍບາຍ. ບາຍບາຍ. ຂອບໃຈ ຂອບໃຈ. ສະບາຍດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ໂດຍ ໂດຍ.